ທ່ານກຳລັງຮັບຟັງ SBS ລາວ. ຈົ່ງຊອກຟັງເລື່ອງດີໆຢູ່ທີ່ sbs.com.au/lao. ລາຍງານໃໝ່ຈາກສະພາໂລກມະເຮັງ ຫຼື The Cancer Council ສະແດງໃຫ້ເຫັນວ່າ ເຄື່ອງດື່ມທີ່ບໍ່ມີທາດເຫຼົ້າອາດພາໃຫ້ຄົນໜຸ່ມດື່ມເຫຼົ້າໃນພາຍຫຼັງ. ການສຳຫຼວດສະແດງໃຫ້ເຫັນວ່າ ຫຼາຍກວ່າໜຶ່ງສ່ວນສາມຂອງຊາວໜຸ່ມໄດ້ດື່ມເຄື່ອງດື່ມທີ່ບໍ່ມີທາດເຫຼົ້າ, ໂດຍສ່ວນໃຫຍ່ຍອມຮັບວ່າມັນເບິ່ງຄືວ່າໜ້າສົນໃຈ. Alexander Anifantis ລາຍງານ. ເຄື່ອງດື່ມທີ່ບໍ່ມີທາດເຫຼົ້າມີໄວ້ເພື່ອແກ້ບັນຫາສຳລັບຜູ້ໃຫຍ່ທີ່ທົນທຸກຈາກການເສບຕິດເຫຼົ້າ ຫຼື ສຳລັບຜູ້ທີ່ຕ້ອງການທາງເລືອກທີ່ບໍ່ເປັນອັນຕະລາຍສຳລັບການອອກສັງຄົມຂອງເຂົາເຈົ້າ. ແຕ່ເບິ່ງຄືວ່າມັນອາດຈະມີຜົນກະທົບອື່ນທີ່ອັນຕະລາຍ ແລະ ຮ້າຍແຮງກວ່າ. ການສຳຫຼວດໂດຍສະພາມະເຮັງ ຫຼື The Cancer Council ສະແດງໃຫ້ເຫັນວ່າ 53% ຂອງຊາວໜຸ່ມທີ່ເຂົ້າຮ່ວມທີ່ມີອາຍຸ 15 ຫາ 17 ປີ ພົບວ່າເຄື່ອງດື່ມທີ່ບໍ່ມີເຫຼົ້ານັ້ນດຶງດູດໃຈ. ຈາກການສຳຫຼວດ, ຫຼາຍກວ່າໜຶ່ງສ່ວນສາມ ຫຼື 37% ຂອງພວກເຂົາເຈົ້າເຄີຍດື່ມເຄື່ອງດື່ມທີ່ບໍ່ມີທາດເຫຼົ້າແລ້ວ. ດຣ. Leon Booth ນັກຄົ້ນຄວ້າຢູ່ສະຖາບັນ The George Institute for Global Health ທັງເປັນຜູ້ນຳຂອງການຄົ້ນຄວ້າ ກ່າວວ່າ ການຄົ້ນພົບເຫຼົ່ານີ້ແມ່ນໜ້າເປັນຫ່ວງ. Over 80% recalled seeing these products for sale, and a very similar percentage recalled seeing zero alcohol adverts. ຫຼາຍກວ່າ 80% ຈື່ໄດ້ວ່າໄດ້ເຫັນຜະລິດຕະພັນເຫຼົ່ານີ້ຖືກວາງຂາຍ ແລະ ເປີເຊັນທີ່ຄ້າຍຄືກັນນີ້ຈື່ໄດ້ວ່າໄດ້ເຫັນການໂຄສະນາທີ່ບໍ່ມີທາດເຫຼົ້າ. ດັ່ງນັ້ນ, ພວກເຂົາຈຶ່ງເຫັນຜະລິດຕະພັນເຫຼົ່ານີ້, ພວກເຂົາກຳລັງເຫັນການຕະຫຼາດ ແລະ ພວກເຮົາຮູ້ຈາກການຄົ້ນຄວ້າກ່ຽວກັບເຫຼົ້າຫຼາຍສິບປີ ວ່າມັນເປັນໄປບໍ່ໄດ້ທີ່ສິ່ງເຫຼົ່ານີ້ຈະເປັນສິ່ງທີ່ດີ ແລະ ມີຄວາມເປັນໄປໄດ້ຫຼາຍ ແມ່ນການໃຊ້ເຫຼົ້າຕາມປົກກະຕິຫຼາຍຂຶ້ນ, ເສີມສ້າງຄວາມເປັນປົກກະຕິຂອງເຫຼົ້າໃນສະພາບການທາງສັງຄົມ ແລະ ນຳໄປສູ່ຜົນທີ່ກ່ຽວຂ້ອງກັບເຫຼົ້າທີ່ຮ້າຍແຮງກວ່າເກົ່າສຳລັບຊາວໜຸ່ມ. ການຄົ້ນຄວ້ານີ້ໄດ້ດຳເນີນໄປເປັນສອງສ່ວນ, ໂດຍສ່ວນທີໜຶ່ງແມ່ນອີງໃສ່ການສົນທະນາກັບກຸ່ມໄວລຸ້ນທີ່ມີອາຍຸ 15 ຫາ 17 ປີ ແລະ ອີກສ່ວນໜຶ່ງໄດ້ເອົາຂໍ້ມູນຈາກສະມາຊິກຂອງກຸ່ມອາຍຸດຽວກັນທົ່ວປະເທດ. ທີມງານສຳຫຼວດອ້າງວ່າ ການຕະຫຼາດເຄື່ອງດື່ມທີ່ບໍ່ມີທາດເຫຼົ້າແມ່ນແນໃສ່ຊາວໜຸ່ມ ໃນຄວາມພະຍາຍາມທີ່ຈະເຮັດໃຫ້ເຂົາເຈົ້າຄຸ້ນເຄີຍກັບລົດຊາດຂອງເຄື່ອງດື່ມທີ່ມີທາດເຫຼົ້າຫຼາຍຂຶ້ນ ແລະ ເຮັດໃຫ້ການປ່ຽນໄປດື່ມເຫຼົ້າໄດ້ງ່າຍຂຶ້ນເມື່ອເປັນຜູ້ໃຫຍ່. Julia Stafford ຮອງປະທານຄະນະກຳມະການດ້ານໂພຊະນາການ, ເຫຼົ້າ ແລະ ການອອກກຳລັງກາຍ ຫຼື Nutrition, Alcohol and Physical Activity Committee ຂອງສະພາໂລກມະເຮັງ ກ່າວວ່າ ມັນອາດເປັນການຍາກທີ່ຈະບອກເຖິງຄວາມແຕກຕ່າງລະຫວ່າງເຄື່ອງດື່ມທີ່ມີທາດເຫຼົ້າ ແລະ ບໍ່ມີທາດເຫຼົ້າຂອງຍີ່ຫໍ້ດຽວກັນ. Well, many of the zero alcohol products available in Australia are manufactured by ຫຼາຍຜະລິດຕະພັນທີ່ບໍ່ມີທາດເຫຼົ້າທີ່ມີຢູ່ໃນອົດສະຕຣາລີ ແມ່ນຖືກຜະລິດໂດຍບໍລິສັດເຫຼົ້າຂະໜາດໃຫຍ່ ແລະ ຜະລິດຕະພັນໄດ້ຖືກອອກແບບມາໃຫ້ມີລັກສະນະ ແລະ ລົດຊາດທີ່ຄ້າຍຄືກັບຜະລິດຕະພັນທີ່ມີທາດເຫຼົ້າ. Ms Stafford ກ່າວວ່າ ການສຳຜັດກັບເຄື່ອງດື່ມປະເພດນີ້ ສາມາດເຮັດໜ້າທີ່ເປັນການໂຄສະນາສຳລັບຜະລິດຕະພັນທີ່ມີທາດເຫຼົ້າ. What we're concerned about and what our research seems to be suggesting is that ສິ່ງທີ່ພວກເຮົາມີຄວາມກັງວົນ ແລະ ສິ່ງທີ່ການຄົ້ນຄວ້າຂອງພວກເຮົາເບິ່ງຄືວ່າຊີ້ໃຫ້ເຫັນ ແມ່ນວ່າຊາວໜຸ່ມກຳລັງສຳຜັດກັບຜະລິດຕະພັນທີ່ບໍ່ມີເຫຼົ້າຫຼາຍ ເຊັ່ນ ຜ່ານການໂຄສະນາ, ໂທລະພາບ ແລະ ສື່ສັງຄົມອອນລາຍ ແລະ ການເຫັນຜະລິດຕະພັນໃນຮ້ານຄ້າ ແລະ ຮ້ານສະດວກຊື້ ແລະ ສະນັ້ນພວກເຂົາເຈົ້າຈຶ່ງສຳຜັດກັບການຕະຫຼາດຂອງຍີ່ຫໍ້ເຫຼົ້າຫຼາຍກວ່າທີ່ເຄີຍເປັນມາກ່ອນ. ແລະ ເຮົາຮູ້ວ່າມີການຄົ້ນຄວ້າຫຼາຍຢ່າງທີ່ສະແດງໃຫ້ເຫັນວ່າ ຍິ່ງຄົນໜຸ່ມໄດ້ສຳຜັດກັບການຕະຫຼາດເຫຼົ້າຫຼາຍຂຶ້ນເທົ່າໃດ, ກໍຍິ່ງມີຄວາມເປັນໄປໄດ້ທີ່ເຂົາເຈົ້າຈະເລີ່ມດື່ມເຫຼົ້າໄວຂຶ້ນ ຫຼື ດື່ມໃນລະດັບທີ່ສູງຂຶ້ນ ຖ້າເຂົາເຈົ້າດື່ມເຫຼົ້າຢູ່ແລ້ວ. ຖານສື່ມວນຊົນ ຫຼື Social Media Platforms ເບິ່ງຄືວ່າມີບົດບາດໃນການແນະນຳຊາວໜຸ່ມໃຫ້ຮູ້ຈັກກັບເຄື່ອງດື່ມເຫຼົ້ານີ້ຫຼາຍຂຶ້ນ. 38% ຂອງຜູ້ເຂົ້າຮ່ວມໃນການສຳຫຼວດຂອງສະພາໂລກມະເຮັງກ່າວວ່າ ເຂົາເຈົ້າຈື່ໄດ້ວ່າເຫັນໂຄສະນາຜະລິດຕະພັນທີ່ບໍ່ມີເຫຼົ້າໃນສື່ມວນຊົນ, ຊຶ່ງເປັນຈຸດໝາຍປາຍທາງທີ່ນິຍົມຊົມຊອບສຳລັບສະມາຊິກຂອງກຸ່ມປະຊາກອນທີ່ອາຍຸນ້ອຍກວ່າ. ດຣ. Booth ກ່າວວ່າ ມັນງ່າຍຫຼາຍທີ່ຈະແຍກຄົນໜຸ່ມອອກໄປ ເພື່ອບໍ່ໃຫ້ເຂົາເຈົ້າເຫັນໂຄສະນາ. When we advertise for research on social media platforms, It's reasonably simple to ເມື່ອພວກເຮົາໂຄສະນາສຳລັບການຄົ້ນຄວ້າໃນຖານສື່ສັງຄົມອອນລາຍ, ມັນງ່າຍພໍສົມຄວນທີ່ຈະແນໃສ່ການຄົ້ນຄວ້ານັ້ນ ແລະ ການເລືອກກຸ່ມອາຍຸທີ່ທ່ານຕ້ອງການ. ດັ່ງນັ້ນ, ເຮົາຈຶ່ງສາມາດເວົ້າໄດ້ວ່າ ເຮົາຢາກໃຫ້ຄົນອາຍຸຫຼາຍກວ່າ 65 ປີເຫັນເທົ່ານັ້ນ. ດັ່ງນັ້ນ, ເບິ່ງຄືວ່າມັນຈະເປັນໄປໄດ້ຫຼາຍສຳລັບນັກການຕະຫຼາດເຫຼົ້າ ທີ່ຈະເລືອກວ່າພວກເຂົາເຈົ້າບໍ່ຕ້ອງການໃຫ້ຄົນອາຍຸຕ່ຳທີ່ຈະເຫັນການໂຄສະນາເຫຼົ່ານີ້, ຄວນຈະແນໃສ່ຜູ້ໃຫຍ່ ແລະ ຜູ້ສູງອາຍຸເທົ່ານັ້ນ. ແຕ່ວ່າອຸດສາຫະກຳເຫຼົ້າໄດ້ວິພາກວິຈານການຄົ້ນພົບຂອງການສຳຫຼວດນີ້. Alcohol Beverages Australia ແມ່ນກຸ່ມຫຼັກທີ່ເປັນຕົວແທນຜູ້ຜະລິດເຄື່ອງດື່ມທີ່ມີທາດເຫຼົ້າ. ໃນຖະແຫຼງການທີ່ເປັນລາຍລັກອັກສອນຕໍ່ SBS, ທ່ານ Alistair Cole ຜູ້ອຳນວຍການໃຫຍ່ຂອງ ABA ຊີ້ໃຫ້ເຫັນການຫຼຸດລົງຂອງອັດຕາການດື່ມຂອງຜູ້ທີ່ອາຍຸຍັງບໍ່ທັນບັນລຸນິຕິພາວະ. ຂໍ້ມູນຂອງລັດຖະບານສະແດງໃຫ້ເຫັນວ່າ ອັດຕາການດື່ມເຫຼົ້າໄດ້ຫຼຸດລົງຫຼາຍກວ່າເຄິ່ງໜຶ່ງໃນໄວ 14 ຫາ 17 ປີ ພາຍໃນສອງສາມທົດສະວັດທີ່ຜ່ານມາ, ຫຼຸດລົງຈາກ 69 ເປີເຊັນ ເປັນ 31 ເປີເຊັນ. ທ່ານ Cole ຍັງກ່າວອີກວ່າ ເຄື່ອງດື່ມທີ່ບໍ່ມີທາດເຫຼົ້າແມ່ນຖືກຈັດຂຶ້ນຕາມມາດຕະຖານການໂຄສະນາແບບດຽວກັນກັບເຄື່ອງດື່ມທີ່ມີທາດເຫຼົ້າ ເພື່ອປົກປ້ອງພວກເຍົາວະຊົນ. ແຕ່ຜູ້ຂຽນລາຍງານໄດ້ຮຽກຮ້ອງໃຫ້ລັດຖະບານກາງ, ລັດ ແລະ ເຂດປົກຄອງເຂົ້າແຊກແຊງ ກ່ອນທີ່ຕົວເລກເຫຼົ່ານີ້ຈະເລີ່ມປ່ຽນແປງ. There are so many channels through which young people are currently exposed to alcohol and alcohol ມີຫຼາຍຊ່ອງທາງທີ່ຊາວໜຸ່ມໃນປັດຈຸບັນສາມາດສຳຜັດກັບການຕະຫຼາດຂອງເຫຼົ້າ ແລະ ຜະລິດຕະພັນເຫຼົ້າ ແລະ ບໍ່ວ່າຜູ້ຄຸ້ມຄອງໃນລະດັບລັດ, ເຂດປົກຄອງ ແລະ ລະດັບລັດຖະບານກາງ ສາມາດມີບົດບາດສຳຄັນໃນການແກ້ໄຂບັນຫານີ້ ແລະ ພວກເຮົາຂໍຮ້ອງໃຫ້ພວກເຂົາພິຈາລະນາຢ່າງຮີບດ່ວນ ວ່າພວກເຂົາຈະໃຫ້ຄວາມສຳຄັນຕໍ່ສຸຂະພາບຂອງຊາວໜຸ່ມອອສເຕຣເລຍກ່ອນຜົນກຳໄລຂອງອຸດສາຫະກຳເຫຼົ້າໄດ້ແນວໃດ. ພວກນັກຊ່ຽວຊານກ່າວວ່າ ມີວິທີແກ້ໄຂງ່າຍໆ ເພື່ອໃຫ້ແນ່ໃຈວ່າຊາວໜຸ່ມຈະບໍ່ສຳຜັດກັບຜະລິດຕະພັນປະເພດນີ້. ການວາງເຄື່ອງດື່ມທີ່ບໍ່ມີທາດເຫຼົ້າໃນສ່ວນອື່ນຂອງຊຸບເປີມາເກັດ ຫຼື ໃຫ້ຄຳເຕືອນໃນປ້າຍເຄື່ອງດື່ມ ແມ່ນພຽງແຕ່ສອງມາດຕະການທີ່ຖືກແນະນຳ. ດຣ Booth ກ່າວວ່າ ພໍ່ແມ່ກໍມີບົດບາດເຊັ່ນກັນ. Young people have been drinking less and less over the last decade or so. We don't want to reverse that trend. ຊາວໜຸ່ມໄດ້ດື່ມໜ້ອຍລົງໃນໄລຍະທົດສະວັດທີ່ຜ່ານມາ. ເຮົາບໍ່ຢາກປ່ຽນແປງແນວໂນ້ມນັ້ນ. ມັນເປັນການດີທີ່ຊາວໜຸ່ມກຳລັງຕັດສິນໃຈຫຼາຍຂຶ້ນເລື້ອຍໆວ່າ, ທ່ານຮູ້ບໍ່ວ່າເຮົາບໍ່ຈຳເປັນຈະຕ້ອງດື່ມເຫຼົ້າ ແລະ ການຕັດສິນໃຈໃນການທີ່ມີສຸຂະພາບດີ ແລະ ການບໍ່ມີທາດເຫຼົ້າເບິ່ງຄືວ່າຈະເປັນວິທີທີ່ອັນຕະລາຍທີ່ຈະປ່ຽນແປງແນວໂນ້ມນັ້ນ. ສະນັ້ນ, ຂໍຢ້ຳອີກເທື່ອໜຶ່ງ, ການເສີມສ້າງຄວາມຄິດໃຫ້ແກ່ພໍ່ແມ່ວ່າ ມັນອາດຈະເປັນການສະຫຼາດທີ່ຈະບໍ່ຈັດຫາຜະລິດຕະພັນເຫຼົ່ານີ້ໃຫ້ແກ່ລູກຫຼານຂອງທ່ານ. ເນື້ອເລື່ອງໂດຍ Alex Anifantis, ຂ່າວ SBS News, ຈັດທຳໂດຍ ສັກ ພູມິລັດ, ວິທະຍຸ SBS ພາກພາສາລາວ. ທ່ານສາມາດຕິດຕາມຂ່າວສານລ່າສຸດຈາກອອສເຕຣເລຍ ແລະ ທົ່ວໂລກ ເປັນພາສາລາວຈາກ SBS ລາວ ໄດ້ທີ່ເວັບໄຊ sbs.com.au/lao ແລະ ທ່ານຍັງສາມາດຕິດຕາມທາງ Facebook ໄດ້ທີ່ facebook.com/sbslao. ສຳລັບ Like Share ໃຫ້ຕິດຕາມ SBS ລາວ ທີ່ Facebook.